ຢຸດກ່ອນ ຢຸດກ່ອນທຸກຄົນ ຢ່າຟ້າວເລື່ອນໄປໃສເດີ. ເຮົາຊິມາຣີວິວທາງໄປປີນຜາເງິນໃຫຍ່ໃນຍາມຝົນ ແບບ ແລະນີ້ຈະເປັນການເດີນທາງໄປຂອງເຮົາເນາະ. ເຮົາຈະໄປຄົນດຽວ ຈະໄປໃນລະດູຝົນ. ກ່ອນອື່ນເຮົາຈະຊື້ປີ້ກ່ອນເນາະ ຊື້ປີ້ 20,000 ກີບ. ຫຼັງຈາກນັ້ນເຮົາກໍມາຊື້ນ້ຳດື່ມ 15,000 ກີບ. ຫຼັງຈາກທີ່ເຮົາຊື້ນ້ຳດື່ມ ເຮົາກໍຍ່າງຂຶ້ນໄປ. ອັນນີ້ຈະເປັນຊ່ວງ 9 ໂມງເນາະ 9 ໂມງເຊົ້າ ເຊິ່ງເຮົາຈະອອກມາສວຍໜ່ອຍໜຶ່ງ. ຈາກນັ້ນກໍວັບມາຮອດນີ້ ຈາກນັ້ນກໍເລີຍມາພັກຢູ່ຈຸດທຳອິດເນາະ ເຊິ່ງສະພາບເປັນປະມານນີ້ເນາະ ແລ້ວກໍເບິ່ງວິວງາມໆທາງຂ້າງ. ຫຼັງຈາກນັ້ນກໍເດີນທາງຕໍ່ ເດີນຂຶ້ນໄປ ຍ່າງຂຶ້ນໄປ ເຊິ່ງລັກສະນະທາງຈະເປັນປຽກໆ ມີແຕ່ຂີ້ຕົມໜ້ອຍໜຶ່ງເນາະ ມື່ນໆໜ້ອຍໜຶ່ງ ແຕ່ກໍເໝາະກັບສາຍລຸຍ ກໍສູ້. ຫຼັງຈາກນັ້ນກໍມາເຫັນພວກແມງກະເບືອເນາະ ທີ່ງາມຢູ່ໃນປ່າ. ຜ່ານມາກໍເລີຍມາຮອດຈຸດທຳອິດເນາະ ຈຸດຊົມວິວທຳອິດ ເຊິ່ງຈະເຂົ້າໄປອີກ ທາງລ້ຽວຊ້າຍໄປປະມານ 50 ແມັດ. ຫຼັງຈາກນັ້ນກໍຂຶ້ນມາຮອດແລ້ວ ຂຶ້ນມາຮອດກໍວິວປະມານນີ້ເນາະ. ຫຼັງຈາກນັ້ນກໍຍ່າງມາ ແດດກໍບໍ່ຮ້ອນປານໃດ ມີລົມປະມານໜຶ່ງ. ນັ່ງພັກຜ່ອນກິນນ້ຳກິນໃນ ຫຼັງຈາກນັ້ນຈຶ່ງອອກໄປຖ່າຍຮູບ ຖ່າຍວິດີໂອງາມມາຝາກ. ກໍຊິປະມານນີ້ເນາະ ເກັກລໍ ອາຫານໜ້ອຍໜຶ່ງ ທຸງບໍ່ປິວ ຈັບທຸງໜ້ອຍໜຶ່ງ ປິວແປັບໆໆ ທຸງກໍສູ້ຊີວິດຂະໜາດ. ນີ້ເປັນວິວປະມານນີ້ເນາະ ຮູ້ສຶກວ່າຍາມນີ້ຈະງາມ ຕົ້ນໄມ້ໃບຫຍ້າມັນຈະຂຽວງາມ ຖືກກັບແສງແດດໜ້ອຍໜຶ່ງ. ຫຼັງຈາກນັ້ນກໍມານັ່ງ ນັ່ງຊິວໆ ດື່ມດ່ຳບັນຍາກາດ ນັ່ງແບບຄົນນັ່ງໂງ່ໆຢູ່ເທິງພູເຂົາ. ບາຍບາຍ.